ນີ້ເຂົ້າບໍ່ໄດ້ເລີຍ. ເຂົ້າບໍ່ໄດ້ ຢູ່ໄດ້ແຕ່ນີ້ແຫຼະ. ໝາກກະແຈກັບນຳເຈົ້າຂອງເຮືອນ. ເຈົ້າຂອງເຮືອນ. ຢູ່ເຮືອນຈັ່ງໃດເຂົ້າໃນເຮືອນບໍ່ໄດ້. ບ່າວໂອລິ ຂ້ອຍງົງຂະໜາດຕອນນີ້ ໂອ້ ແຕ່ວ່າສາຍຟືນສາຍໄຟຄືມີຄົບ. ມີຄົບ ແຕ່ເຂົາບໍ່ໃຫ້ໄຕ້ ແມ່ລາວບໍ່ໃຫ້ໄຕ້ ຢ້ານໄຟໄໝ້ເຮືອນເຂົາ. ອໍ ເຂົາປົດຢູ່ພຸ້ນ. ເຂົາປົດຢູ່ພຸ້ນ ເຂົາບໍ່ໃຫ້ໃຊ້. ອັນນີ້ນະເປັນສາຍໄຟເຈົ້າຂອງເຮືອນນີ້. ເຈົ້າຂອງເຮືອນນີ້. ຖ້າເຂົາມາເຂົາຈັ່ງໄດ້ໃຊ້. ແມ່ນ. ແລ້ວເຈົ້າລະໄປຫາຢູ່ບ່ອນໃໝ່ບັດນີ້. ແມ່ນ. ປາດໂທ້ ຊີວິດຈິງກໍມີບໍ່ແບບນີ້ເນາະ ບ່າວໂອລິ. ຍິ່ງກວ່າລະຄອນ. ສະລຶກອີ່ຫຼີນີ້ ຍິ່ງກວ່າລະຄອນຂະໜາດ. ໂທ້ ຂໍອະນຸຍາດຖາມເລື່ອງສ່ວນຕົວຈັກໜ້ອຍ ຕອນນີ້ນີ້ມີເງິນມີຄຳຕິດໂຕຢູ່ບໍ່? ຍັງເຫຼືອຢູ່ ເງິນເຂົາບ່າວນີ້ໃຫ້ຍັງເຫຼືອ 50 ພັນ ເຫຼືອຈັກມາແຕ່ປົວລູກມື້ເຊົ້າ. ເຫຼືອ 50 ພັນ. ເມື່ອວານນີ້ຂ້ອຍໃຫ້ 60 ມື້ເຊົ້ານີ້ຂ້ອຍໃຫ້ແສນໜຶ່ງ. ໂດຍ ໂດຍ ໂດຍ. ເປັນພາບເພິ່ນກໍໄດ້ມາຮອດຈອດເຖິງທີມງານແລ້ວເດີພີ່ນ້ອງເອີຍ ມາເບິ່ງຄົນນ້ອຍ ແຕ່ວ່າກໍບໍ່ທັນດອກພີ່ນ້ອງເອີຍ ໄດ້ຂ່າວເຊົ້າແລ້ວ ທີມງານແຈ້ງວ່າເຫັນຄລິບທີມງານແລ້ວພີ່ນ້ອງເອີຍ ປາດໂທ້ ທ່ວງບໍ່ທັນພີ່ນ້ອງເອີຍ ເຮົາກໍວ່າພ້າວຢູ່ ນີ້ທີມງານເພິ່ນກໍໄດ້ ສຳບາຍດີເດີ. ສະບາຍດີ. ໂຕເປັນແນວໃດອາການເລື່ອງລາວ? ກໍຍັງເສົ້າຢູ່ນະ ບໍ່ບົດ ຍັງເສົ້າ. ໜັກພໍສົມຄວນເນາະ ບໍ່ທັນເນາະ. ບໍ່ທັນພີ່ນ້ອງເອີຍ ຕັ້ງໃຈວ່າຊິພາເພິ່ນໄປມື້ນີ້ ໂອ້ ເສຍໃຈ ເສຍໃຈນຳແດ່ ບໍ່ຈິດເອງກໍ ອັນນີ້ກໍ ໂອ້ ເນາະ ໂທດເຈົ້າຂອງແດ່ ທີ່ວ່າມື້ວານນີ້ບໍ່ພ້ອມໃຫ້ເພິ່ນ ມື້ວານນີ້ ເນື່ອງຈາກວ່າເງິນຄຳແດ່ບໍ່ມີ. ແລ້ວກະມື້ນີ້ກະຕັ້ງໃຈມາແຕ່ເຊົ້າ ແຕ່ກໍບໍ່ທັນ. ໂດຍ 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 ຈັ່ງໃດຊິກັບແລ້ວບໍ່ດຽວນີ້? ກະຈັ່ງວ່າຈັກໜ້ອຍ ຈັກໜ້ອຍເນາະ. ຖ້າກັນແດ່ເດີ ດຽວຂ້ອຍຂຶ້ນໄປເບິ່ງກັນຈັກເລັກຈັກໜ້ອຍ. ໄດ້ ໄດ້ ໄດ້. ໄປພີ່ນ້ອງເອີຍ ຂຶ້ນໄປເບິ່ງໄປຊົມນຳກັນເລີຍພີ່ນ້ອງ ວ່າເປັນແນວໃດອາການ. ໂອ້ ບ່າວບົດກະເຫັນຄລິບມື້ວານນີ້ພີ່ນ້ອງເອີຍ. ໂອ້ ເຮືອນຊານເພິ່ນກໍໄດ້ຂີ້ຕົມ ວ່າຊິຊື້ຊຸດມາພີ່ນ້ອງເອີຍ ຄືຍົກເລີກ. ບໍ່ໃຫ້ເອົາໄປໝົດນະ. ສະບາຍດີເດີ. ເອົາໄວ້ໃຫ້ມັນເນາະ. ໂຕ ສ້າງເປັນອີ່ຫຼີນີ້ເນາະ. ອີຫຍັງ ໃຕ້ຕະກຽງບໍ່ ທ່ານເຈົ້ານະ? ໃຕ້ຕະກຽງ. ເຮົາບໍ່ມີໄຟຟ້ານະ. ເປັນໃດ ຄົນນ້ອຍເອົາໄປສົ່ງກິດຈະການຮຽບຮ້ອຍລະ? ຮຽບຮ້ອຍແລ້ວ. ຈຸກ ລາວເວົ້າບໍ່ໄດ້ ຈຸກໃຈເນາະ. ມີແຕ່ວ່າຄົນສູ້ຢູ່ກໍສູ້ຕໍ່ໄປແລ້ວບັດນີ້ ຍ້ອນຄວາມຍາກຈົນໂດຍແທ້ເດ້ນີ້ ຈັ່ງລູກບໍ່ຢູ່ນຳ. ສ້າງເປັນອີ່ຫຼີເນາະ. ສອບຖາມເລີຍກໍໄດ້. ເປັນແນວໃດເລື່ອງລາວ ແບບວ່າເພິ່ນໜາວບໍ່ ຫຼືວ່າໃດ ຫຼືເພິ່ນເປັນປອດ? ຕຳອິດສຸຂ້ອຍໄປໂຮງໝໍກໍລາວກໍວ່າເປັນໄຂ້. ໂດຍ. ແບບເປັນໄຂ້ແລ້ວບັດນີ້ມາຮອດເຮືອນ ແລ້ວກໍກາງຄືນມາແລ້ວມັນກໍເລີຍເປັນແບບ ເປັນແຮງ ອາການແຮງ ແລ້ວກໍແລ່ເຂົ້າກອກເຂົ້ານະ. ໂອ້ ໂຕ ສ້າງເປັນອີ່ຫຼີ ຫຼາຍຄົນຢູ່ຢາກຊ່ອຍເນາະ ມັນຫາກບໍ່ທັນເນາະ. ບໍ່ໄປທາງຕາບໍ່ເຫັນກໍໂຍມ ຫຍັງວ່າຜີຂັດແຫຼະ. ໃນໃຈເຈົ້າຄິດຫັ້ນໃດ ເຈົ້າຄິດວ່າ ເວົ້າຂໍອະນຸຍາດນຳ ຜີປອບກິນ ລັກສະນະນັ້ນຕາມທີ່ເຈົ້າຄິດເນາະ. ໂດຍ. ແຕ່ວ່າ ຢູ່ວ່າລູກເຮົາດີໆ ບໍ່ໄດ້ ສຳວ່າບໍ່ໄດ້ເອົາໄປໃສ ລູກເຮົານອນດີໆ ກໍຍັງວ່າ ມັນກິນນົມປົກກະຕິ. ມັນກໍກິນນົມປົກກະຕິຢູ່. ໂດຍ. ມັນເຊົາເຈັບກໍເອົານົມໃຫ້ມັນກິນ ມັນກໍກິນ. ແບບນອນກາງຄ່ຳກາງຄືນກໍບໍ່ແມ່ນເນາະວ່າລືມຫົ່ມຜ້າໃຫ້ຈັ່ງຊັ້ນຈັ່ງຊີ້? ບໍ່ ບໍ່ໄດ້ລືມ. ເດັກນ້ອຍກຳລັງເກີດເດ້ ບໍ່ ບໍ່ແມ່ນແນວເນາະ ເພາະວ່ານີ້ທາງຕາບໍ່ເຫັນເປັນຕາຢ້ານອີ່ຫຼີເນາະ. ເຫັນແລ້ວກໍເສຍໃຈນຳ ຂ້ອຍກໍໄດ້. ທີແລກຂ້ອຍກໍວ່າຊິມາແຕ່ມື້ວານນີ້ແຫຼະ ແລ້ວຄິດໄປຄິດມາແຈ້ງຕາກ່ອນວ່າ ຜູ້ໃຫຍ່ເພິ່ນໂທໃສ່ ວ່າໃຫ້ໄປເບິ່ງເດີ ວ່າໄປ ໜັກໃຈອີ່ຫຼີເນາະ ບ່າວໂອລິ ມາເປັນແບບນີ້. ກໍຄືຂ້ອຍມາເຊົ້ານີ້ ຂ້ອຍຖ່າຍຈົນຂ້ອຍບໍ່ໄດ້ປາກ ເພາະວ່າມັນຈຸກໃນໃຈ. ມື້ເຊົ້ານີ້ຫາກັບສິ້ນໃຈຫວ່າງເຊົ້ານີ້ບໍ່ ດຽວນີ້? ໂດຍ. ເຊົ້າ. ແລ້ວກໍເອົາໄປ ຫາກັບມາຫວ່າງບໍ່ໄດ້ເຫິງ. ໂດຍ ລູກເຈົ້າມີຈັກຄົນແລ້ວດຽວນີ້? ຢູ່ນຳ ຄົນດຽວແຫຼະ. ຢູ່ໃນເຮືອນນີ້ເດ້? ອັນຢູ່ນີ້ນະ. ໂດຍ. ບໍ່ໄດ້ມີໃຜ ມີແຕ່ເຮົາສອງຄົນ. ສອງຜົວເມຍເລີຍດຽວນີ້? ໂດຍ. ມີລູກຄົນແລກເລີຍທີ່ເສຍໄປ. ໂດຍ ໂດຍ ໂດຍ. ບໍ່ຢູ່ນຳ. ເພິ່ນບໍ່ຢູ່ນຳຊ້ຳ. ແມ່ນເວົ້າຂໍອະນຸຍາດບາດຄຳນຳເນາະ ບໍ່ແມ່ນເພິ່ນຢາກຢູ່ນຳໄທເຈົ້າ ລະໄທເຈົ້າຈາວ່າຊິໃຫ້ຄົນມາຜູກແຂນ ລະເພິ່ນບໍ່ຢູ່ນຳບໍ? ບໍ່ ບໍ່ໄດ້ວ່າແບບນັ້ນ. ຢ້ານວ່າ ຫຼັງຈາກທີ່ນ້ອງປ່ວຍແລ້ວ ເອົາບໍ່ໄດ້ແລ້ວເນາະ. ເອົາບໍ່ໄດ້ແລ້ວ. ເຮົາຈັ່ງ ເຮົາບໍ່ມີຄວາມສາມາດແບບຊິໄປໂຮງໝໍໃຫຍ່ ຜູ້ໃດກໍວ່າໄປໂຮງໝໍໃຫຍ່ດີ ແລ້ວເຮົາບໍ່ມີຄວາມສາມາດ ບໍ່ມີເງິນ ລາຄາແພງ ເຂົາວ່າເປັນ 4-5 ລ້ານ ຫຼັກລ້ານໄປບໍ່ໄດ້. ໂດຍ. ແລ້ວກໍເລີຍສຸຂ້ອຍສົງສານລູກມັນເຈັບ ແລ້ວກໍວ່າມີຜູ້ຊິເອົາລ້ຽງກໍໃຫ້ເຂົາເອົາໄປລ້ຽງ ວ່າໃຫ້ເຂົາເອົາໄປປົວເອົາ. ໃນຕອນນັ້ນເນາະ ແຕ່ ໃນຕອນນັ້ນ ຊ່ວງມັນຍັງບໍ່ທັນໄດ້ເຈັບ ມັນຍັງເປັນຄົນດີ ກໍບໍ່ໄດ້ຢາກໃຫ້ໃຜແຫຼະ. ໂອ້ ເວົ້າງ່າຍໆຊະ ຮັກແພງລູກ ຢາກໃຫ້ລູກມີຊີວິດຕໍ່ໄປ. ໂດຍ. ຂະໜາດນັ້ນກໍຍັງວ່າມີຄົນຢາກໄດ້ ກໍຍັງວ່າປ່ຽນໃຈ ກໍຍັງວ່າພາກັນໄປກັນເອງ ຈົນໃຈຂາດກັບໂຕ. ແມ່ນພາໄປແຕ່ມື້ວານນີ້ກໍຈັກວ່າຊິ ເພິ່ນມີວິທີປົວຢູ່ ແພດໝໍເພິ່ນເນາະ ຍ້ອນຄວາມທຸກຍາກແທ້ໆ. ບໍ່ມີຫຍັງ. ໂອ້ ບ່າວໂອລິເອີຍ ຊ່ວຍບໍ່ທັນ ເພາະວ່າທາງທີມງານມານະກະຄືນດຽວເທົ່ານັ້ນ. ມື້ວານນີ້ເພິ່ນກໍໄປຫາໝໍໄດ໋ ຕອນແລງນະ ເພິ່ນຫາກໍມາເຊົ້ານີ້ໄດ໋ ບ່າວບອດ. ແມ່ນບໍ່? ມາເຊົ້ານີ້ກະລູກໝົດກາງທາງ ວ່າກາງທາງ ລູກສິ້ນໃຈມານຳທາງເລີຍ. ໂຕ ບ່າວໂອລິ. ໂດຍ ໂດຍ. ມາເຮືອນນີ້ມັນເບິດຄັກ. ມາເຮືອນມັນ ຈົນນັ້ນມັນຕຸ້ມມາເຮືອນນີ້ຍັງວ່າ ແຂງເລີຍບໍ່? ບໍ່ທັນໄດ້ແຂງ ຍັງ ບໍ່ທັນໄດ້ແຂງ ຈົນວ່າດົນ ຈົນວ່າຊິເອົາໄປຖິ້ມຫັ້ນແຫຼະ ຈັ່ງວ່າແຂງ. ພໍ່ມັນນັ້ນຍັງເຫັນອຸ່ນ ແລ້ວກໍເລີຍເວົ້າວ່າຍັງບໍ່ທັນໄດ້ຕາຍນະ. ໂດຍ ໂດຍ ໂດຍ. ທີ່ຈິງກໍຄົນນ້ອຍມັນຕາຍແລ້ວ. ມື້ທີເທົ່າໃດເພິ່ນຢູ່ນຳເນາະ ເພິ່ນຈັ່ງຈາກໄປນີ້? ແຕ່ເພິ່ນເກີດມາ 7 ມື້ນີ້ 7 ມື້ ຄົບຮອບອາທິດໜຶ່ງພໍດີ. ໂຕ ສ້າງເປັນອີ່ຫຼີເນາະ. ແຕ່ວ່າຕັ້ງຊື່ຕັ້ງຫຍັງໃຫ້ເພິ່ນລຽບຮ້ອຍ? ບໍ່. ຍັງບໍ່ທັນມີຊື່ຊ້ຳ. ປາດໂທ້ ໂຫດຮ້າຍອີ່ຫຼີຊີວິດນີ້ເນາະ ບ່າວໂອລິ. ແມ່ນ ອີກຊີວິດຈິງ ຍ້ອນຄວາມຍາກຈົນນີ້ແຫຼະ ຈັ່ງອັນນັ້ນເນາະ. ໃຊ່ ໄດ້ຍິນຂ່າວວ່າຖືກໄລ່ໜີພ້ອມບໍ່? ແມ່ນ. ໃຜໄລ່ໜີ? ຫຼັງຈາກລູກເສຍແລ້ວໄດ໋. ພໍ່ແມ່ກັບລາວນີ້ແຫຼະ ແນວເຮືອນເຂົາເນາະ. ເຈົ້າຂອງທີ່ເຮືອນວ່າຊັ້ນຊະເນາະ. ເຈົ້າຂອງເຮືອນ. ບໍ່ເວົ້າກັບໃຜ ວ່າເຈົ້າຂອງເຮືອນ. ໄລ່ໜີ. ຢູ່ ກໍຢູ່ໃນເຮືອນເຂົາ. ອ້າວ ຂ້ອຍບໍ່ໄດ້ມີຫຍັງ ມີແຕ່ ທາງອ້າຍນີ້ເພິ່ນຄົນບ້ານໃດຊະ? ຄົນບ້ານນີ້. ມີພໍ່ມີແມ່ ຫາກຄືບໍ່ມີ ເຂົາປະເຂົາຖິ້ມ ວ່າຊັ້ນຊະ. ໂອ້ ຢູ່ເຮືອນລາວ ລາວຍັງໄລ່ໜີຢູ່ຄູ່ມື້. ໂດຍ ອັນນີ້ກໍຖ້າຂ້ອຍບໍ່ໄດ້ເວົ້າເອງໄດ໋ ຈັກໜ້ອຍທາງດ້ານຄອບຄົວທາງອ້າຍເພິ່ນຊິມາໂທດໃສ່ຂ້ອຍກໍໄດ້ເດ້. ໂດຍ ໂດຍ ວ່າ ຂ້ອຍຊິຂໍຖາມເລື່ອງໃຊ້ຊີວິດໄທເຈົ້າແດ່ເດີຊະ. ແບບວ່າຊີວິດປະຈຳວັນແຕ່ລະມື້ນີ້ ໄທເຈົ້າເຮັດຫຍັງຊະ? ຫາກິນໄປວັນໆນີ້ແຫຼະ ເຮັດເຂົາເຈົ້າຈ້າງນະ ໃສ່ໄປນະຫັ້ນ. ໂອ້ ໂດຍ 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 ຫາກິນໄປມື້ໆ. ໂອ້ ໜັກໃຈ. ເຮືອນຫຼັງນີ້ກໍເປັນເຮືອນ ເຮືອນເພິ່ນ. ເຮືອນເພິ່ນ ເຮືອນເຂົານະ. ເຮືອນ ນ້ອງສາວ. ເຮືອນຍາດເຈົ້າບໍ? ເຮືອນນ້ອງສາວລາວ. ອໍ ຮູ້ວ່າເຮົາບໍ່ມີແບບນີ້ແລ້ວ ຍັງໄລ່ກັນບໍ່ຊັ້ນນະ? ຊ່າງວ່າແທ້ບາດນີ້. ນີ້ເຂົາກໍໄປກຸງເທບ ເຂົາບໍ່ທັນໄດ້ມາ ເຂົາມາເຂົາກໍບໍ່ໃຫ້ຢູ່. ຄັນເຂົາມາແຕ່ກຸງເທບແລ້ວແມ່ນເຂົາມາຢູ່ ເຈົ້າລະໄດ້ໄປນອນໄຮ່ນອນນາບໍ່ບາດນີ້? ນອນນາກໍບໍ່ມີຖຽງນາ. ແຖ ຈັນແປງໄດ້ແຫຼະ. ແລ້ວຂໍອະນຸຍາດນຳ ເມຍເດ້ຊະ? ຂ້ອຍກໍ ຄົນບ້ານໃດຊະ? ເມືອງຊົນ. ຫາກຂ້ອຍນຳບໍ່ໄດ້ມີພີ່ຊ່າງ ຂ້ອຍກໍໄດ້. ຄົນບ້ານນີ້ບໍ່? ເມືອງຊົນ. ຢູ່ເມືອງຊົນ. ຈຸດຊຸມລຳຖ້ວຍ. ຈຸດຊຸມພຸ້ນ. ທາງ ຈຸດຊຸມຄຳຕອງຫຼອງ. ຈຸດຊຸມລຳຖ້ວຍທາງເມືອງພີນພຸ້ນແຫຼະ. ໂດຍ ຄຳຕອງຫຼອງພຸ້ນແຫຼະເນາະ ແມ່ນບໍ່ເວົ້າເລີຍ? ທາງເມືອງຊົນນີ້ ທາງນັ້ນແຫຼະເມືອງຊົນ. ເມືອງຊົນນະບູລີເດ້. ແມ່ນໆ ຂ້ອຍເຂົ້າໃຈ ທາງເມືອງຊົນ ທາງຕາແຫຼວ ທາງອັນແກ້ງກອກ. ແມ່ນແຫຼະ ແມ່ນແຫຼະ. ໂດຍ ທາງກອກຢາໃຫຍ່ນະ ຂ້ອຍກໍເຄີຍໄປ. ໂອ້ ຊ່າງເປັນອີ່ຫຼີເນາະ. ເຮີ້ຍ ໄດ້ຍິນແບບນີ້ແລ້ວກໍມັກໜາວແຕກເນາະ. ໃນເມື່ອເປັນແບບນີ້ແລ້ວ ເບົາລິພໍຊິມີຕິດຖົງບໍ່ ຈັກລ້ານ ຈັກໃດເງິນນີ້? ເບົາລິບໍ່ໄດ້ມີດຽວນີ້. ໂທ້ ໜັກໃຈແທ້ນີ້. ເຮົາກໍຊິໄດ້ອອກໄປນອກກ່ອນແລ້ວຊະເນາະ. ແມ່ນ. ພໍໄດ້ເອົາທຶນເບື້ອງຕົ້ນມາໃຫ້ເພິ່ນພໍໄດ້ໃຊ້ຈ່າຍ. ໂອ້ ເຂົ້າກໍພໍໄດ້ກິນຢູ່ດອກ. ເຂົ້າພໍມີກິນຢູ່ເນາະ. ເຮົາກໍປານຄະນານະ ຮັບຈ້າງເອົານຳເຂົາ. ເວົ້າງ່າຍດຽວນີ້ນະ ໜັກໃຈມັນລູກກໍຈາກໄປ ແລ້ວກໍທາງເຈົ້າຂອງທີ່ນີ້ກໍບໍ່ຢາກໃຫ້ຢູ່. ເຮົາ ເພິ່ນວ່າລູກເສຍໃສ່ເຮືອນເພິ່ນບໍ່ ຫຼືວ່າຈັ່ງໃດ? ອັນແຕ່ຄັດເຕີບ. ອັນນີ້ຍັງ ເຂົາຍັງບໍ່ທັນໄດ້ເວົ້າຈັກໜ້ອຍນີ້ ຄັນວ່າເຂົາເຈົ້າເວົ້າຈັກໜ້ອຍ ເຂົາເຈົ້າ ປົກກະ ຕອນນັ້ນລາວກໍຍັງເວົ້າວ່າ ຄັນຄອດລູກນີ້ລາວກໍຍັງຊິໄໝ ລາວວ່າເງິນ 3 ລ້ານ ວ່າເຂົາເຈົ້າຊິໄໝຫັ້ນນະ ເງິນ 3 ລ້ານກັບໝູຕົວໜຶ່ງ. ເສຍຢູ່ນີ້ເອົາ. ຄອດຢູ່ນີ້ ເສຍຢູ່ນີ້ ພັດຄອດກໍຄອດໃນເຮືອນ ຄັນເຂົາເຈົ້າຢາກກິນໝູ ສຸຂ້ອຍກໍຈຳເປັນໄປຫາໃຫ້ເຂົາ. ທຸກເທົ່າໃດແຮ່ງຊ້ຳຕື່ມບໍ່ບາດດຽວນີ້? ມັນບໍ່ເປັນແລ້ວແບບນີ້. ເພາະວ່າເຮົາຄອດໃນເຮືອນ ເຂົາເຈົ້າວ່າຄະລຳເດ້. ຊິໄປຄອດໃສຫັ້ນເນາະ? ເຂົ້າໃຈແລ້ວ. ຄອດກາງທາງບໍ່? ກາງທາງກໍຄັນບອກປົກກະຕິກໍເຮົາກໍຊິລົງຕາລາງຢູ່ດອກ ບໍ່ໄດ້ວ່າດອກວ່າຢາກຄອດໃນເຮືອນ ເພາະວ່າຄືນນັ້ນນະຝົນກໍຕົກ ບັດນີ້ຫົວໂຄມກໍບໍ່ມີ ໄຟຟ້າກໍບໍ່ມີ. ແລ້ວບ້ານເມືອງນີ້ເພິ່ນມາຫຼາຍບໍ່? ມັນທ່ຽງຄືນ 12 ໂມງກາງຄືນ. ໂດຍ. ລູກອອກແລ້ວເຮົາກໍແລ່ນໄປຫາເອີ້ນຄົນ. ຂະໜາດລູກຄອດລູກອອກມານີ້ ປະໄວ້ເຮົາຄົນດຽວນີ້ ລາວໄປຫາປຸກຊາວບ້ານ ປຸກແມ່ກໍລາວມາດ່າຫົວຊ້ຳ. ນີ້ແຫຼະເນາະ ຄົນເຮົາຄັນວ່າບໍ່ມີເງິນແລ້ວນີ້ ຄິດຫຍັງບໍ່ອອກ ເວົ້າບໍ່ຖືກ ຍາດຕິພີ່ນ້ອງຜູ້ໃກ້ຄຽງກໍຍັງວ່າເປັນອື່ນເນາະ. ແມ່ນຄຳໂບລານເພິ່ນເວົ້າວ່າ ທຸກເພິ່ນຈັ່ງວ່າບໍ່ດີນີ້ ມີເພິ່ນຈັ່ງວ່າພີ່ນ້ອງເນາະ ເວົ້າເລີຍ. ແມ່ນ. ນີ້ຄືບົດຮຽນບົດກ່ອນທີ່ວ່າໃຊ້ຊີວິດຈິງອີ່ຫຼີຂໍ້ນີ້. ບໍ່ວ່າໃຜໃນໂລກ. ແມ່ນ. ເຈົ້ານະມາຢູ່ນຳຜົວເນາະ? ໂດຍ. ຜົວລະຄົນບ້ານອັນນີ້? ຄົນບ້ານນີ້. ເອີ ເຮືອນແມ່ກໍໄດ້. ໂອ້ ແລ້ວອ້າຍນ້ອງລາວໄດ້ມີຫຼາຍຄົນບໍ່? ມີແຕ່ພໍ່ຜູ້ດຽວນີ້. ມີແຕ່ລາວຜູ້ດຽວນີ້ແຫຼະ ລູກພໍ່ເກົ່າ. ໂອ້ ສະແດງວ່າລາວນະເປັນລູກນ້າ? ລູກພໍ່ເກົ່າ. ລູກພໍ່ເກົ່າ. ລູກ ຫາກແມ່ນັ້ນຍັງ ແຕ່ງງານໃໝ່ ແມ່ນັ້ນໄດ້ຜົວໃໝ່. ແບບບ່າວຈະລັນ ອັນນີ້ ແບບວ່າລາວເປັນລູກຕ່າງພໍ່ຜູ້ດຽວ. ແລ້ວກະລູກອັນຜົວໃໝ່ນັ້ນກັບແມ່ລາວນີ້ກະມີຫຼາຍຄົນຢູ່ແຫຼະ ມີເຈັດຄົນພຸ້ນລະວະ ຫຼືຈັກຄົນ ກະເຂົາເບິ່ງດູແລໄດ້ລູກເຂົາ ແມ່ລາວເບິ່ງໄດ້ ບໍ່ໄດ້ໃຫ້ເບິ່ງໜ້າໃຜ ສະວ່າບໍ່ໄດ້ໃຫ້ເບິ່ງໜ້າຊາວບ້ານ ຖ້າລູກເຈົ້າຂອງກັບຜົວເກົ່າຖິ້ມ ລາວບໍ່ເບິ່ງບໍ່ແຍງ. ອັນນີ້ກະເວົ້າຂໍອະນຸຍາດນະເນາະ ຖ້າເວົ້າບໍ່ແມ່ນມູນຄວາມຈິງ ຖ້າເຂົາເຈົ້າເບິ່ງຄລິບມາ ຂ້ອຍເປັນຜູ້ຜິດເດ້ນີ້ ຂ້ອຍເອົາລົງຄລິບນີ້. ການທີ່ເວົ້ານີ້ ເວົ້າຂໍອະນຸຍາດນຳເຈົ້າ ເຈົ້າຕ້ອງເວົ້າຈິງນະ ເວົ້າແບບຕົງໆ ແບບເວົ້າຈິງ ຊ່ວຍກໍບໍ່ໄດ້ເວົ້າແບບ ຈິງເລີຍເນາະ ຈິງ ແບບເປີດໃຈຈິງ ແບບເຂົາຖິ້ມບ້ານເມືອງເຂົາກໍເຫັນ ບໍ່ແມ່ນວ່າເຂົາບໍ່ເຫັນວ່າແມ່ລາວຖິ້ມລາວ. ຄັນວ່າບໍ່ຖິ້ມກໍລູກເຈັບນັ້ນ ຊາວບ້ານມາເບິ່ງລູກເຈັບ ຄືມື້ວານນີ້ລາວຈູງງົວໄປນີ້ ຄ່ຳໜຶ່ງລາວບໍ່ໄດ້ຖາມວ່າລູກມຶງເປັນຫຍັງ. ຊ່ວຍເອົາລູກໄປໂຮງໝໍມື້ນັ້ນນະ ໄປໂຮງໝໍອັນນີ້ນະ ໂຮງໝໍນ້ອຍນີ້ນະ. ໂດຍ ໂດຍ ໂດຍ. ເຫັນຊ່ວຍແຂ່ງພົນສອງຜົວເມຍ ໄປຢືມລົດເຂົາມາ ຢືມເງິນເຂົາມາ ກໍຍັງບໍ່ໄດ້ຖາມວ່າ ລູກມຶງເປັນຫຍັງ ມຶງຊິໄປໃສ? ໃຊ້ແລ້ວບໍ່ເງິນເຂົາຢືມມານະ? ບໍ່ໄດ້ໃຊ້ 300,000 ບໍ່ເຮີ້ຍ ເຈົ້າຢືມ 300,000. ອໍ ພຸ້ນແຫຼະ. ກໍຊິໄປຫາເງິນກັບເຮົາ ແທນໄປທີຫຼັງ. ເອົ້າ ຖາມຍ້ອນຂຶ້ນໄປອີກແດ່ຈັກໜ້ອຍ ອັນທາງຄອບຄົວທາງເຈົ້າເດ ບໍ່ພາຜົວມາຢູ່ພຸ້ນ? ທາງຂ້ອຍບໍ່ມີຫຍັງ. ແບບວ່າບໍ່ມີຫຍັງແລ້ວຈັ່ງມາຢູ່ນຳຜົວນີ້ເນາະ. ແມ່ກໍມີກໍຄືບໍ່ມີ ຂ້ອຍກໍໄດ້ແຍກທາງກັນໄປກັບແມ່ກໍ 10 ກວ່າປີມາແລ້ວ. ອ້າຍນ້ອງເຈົ້າຫຼາຍບໍ່? ອ້າຍນ້ອງນັ້ນຫຼາຍ ຢູ່ ຫາກແມ່ນະເອົາໄປໝົດ ແຍກທາງກັນກັບພໍ່. ອໍ ຂ້ອຍນັ້ນຢູ່ກຸງເທບຊ່ວງນັ້ນ ກໍເລີຍບໍ່ໄດ້ຕິດຕໍ່ຫາແມ່ ແມ່ແຍກທາງກັນກັບພໍ່ ແລ້ວບໍ່ໄດ້ບອກລູກ. ໂດຍ ແລ້ວກໍໄປ ໂດຍ ແລ້ວລາວກໍໄປ ເຂົາວ່າຢູ່ບ້ານຫັ້ນຢູ່ບ້ານນີ້ ໄປຫັ້ນໄປນີ້ ຢູ່ວຽງຢູ່ນັ້ນ ເຮົາກໍໄປຫາກໍບໍ່ເຫັນ ແບບບໍ່ໄດ້ຕິດຕໍ່ຫາກັນນະ. ໂດຍ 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 ອ່ະ ຂ້ອຍເບິ່ງເຮືອນເບິ່ງຊານເປັນໃດ ຄືລັອກຄັກແທ້ ເຈົ້ານອນຢູ່ໃສ ຢູ່ໃນບໍ່ ຫຼືຢູ່ນອກ? ຢູ່ນີ້ແຫຼະ ນອນນີ້ ຢູ່ນີ້ ກິນນີ້ແຫຼະ. ຄືວ່າບ່າວບອດ ຄືເພິ່ນອະທິບາຍວ່າເຮືອນຫຼັງນີ້ນະ ເພິ່ນລັອກໄວ້ບໍ່ໃຫ້ເຂົ້າ. ອ້າວ ບໍ່ໄດ້ເຂົ້າໃນບໍ່ດຽວນີ້? ບໍ່ໄດ້ເຂົ້າ. ຢູ່ດົນແລ້ວບໍ່ເຮືອນຫຼັງນີ້? ກໍເຮົາສ່ຳວ່າມາພັກຢູ່ນະ ຄັນວ່າເຮົາຍັງບໍ່ທັນໄດ້ຄອດລູກນັ້ນ ອາທິດໜຶ່ງມາເທື່ອໜຶ່ງ ມານອນເທື່ອໜຶ່ງ ໃນນີ້ນະ. ແລ້ວ ບາງເທື່ອກໍເປັນເດືອນເທື່ອໜຶ່ງ. ໄປຢູ່ໃສຊະ? ມານອນ ໄປຫາເຮັດວຽກແຖວສວນອ້ອຍນະ. ໂອ້ ໄປນອນຕູບຕາມອ້ອຍຮະ. ໂດຍ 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 ໂດຍ. ໄປນະໃສນອນຫັ້ນ. ໂອ້ ດົນໆມາເທື່ອໜຶ່ງ ໃນນີ້ນະ. ເພາະວ່າເຄື່ອງຂອງ ບໍ່ ເຈົ້າຮູ້ຈັກຊື່ເພິ່ນແລ້ວບໍ່? ຊື່ໃບກັບຊື່ເທີດ ອ້າຍເທີດ. ອ້າຍເທີດກັບອັນເອື້ອຍໃບ. ໂດຍ. ອໍ ຂ້ອຍລະຄຸຍໄປດົນແລ້ວບໍ່ທັນຮູ້ຈັກຊື່ຊ້ຳ. ແຕ່ກໍຄືໃນເຮືອນນີ້ເຂົ້າບໍ່ໄດ້ເລີຍ. ເຂົ້າບໍ່ໄດ້ ຢູ່ໄດ້ແຕ່ນີ້ແຫຼະ. ໝາກກະແຈກໍນຳເຈົ້າຂອງເຮືອນ. ເຈົ້າຂອງເຮືອນ. ຢູ່ເຮືອນຈັ່ງໃດເຂົ້າໃນເຮືອນບໍ່ໄດ້ ບ່າວໂອລິ ຂ້ອຍງົງຂະໜາດຕອນນີ້. ໂອ້ ແຕ່ວ່າສາຍຟືນສາຍໄຟຄືມີຄົບ. ມີຄົບ ແຕ່ເຂົາບໍ່ໃຫ້ໄຕ້ ແມ່ລາວບໍ່ໃຫ້ໄຕ້ ຢ້ານໄຟໄໝ້ເຮືອນເຂົາ. ອໍ ເຂົາປົດຢູ່ພຸ້ນ. ເຂົາປົດຢູ່ພຸ້ນ ເຂົາບໍ່ໃຫ້ໃຊ້. ອັນນີ້ນະເປັນສາຍໄຟເຈົ້າຂອງເຮືອນນີ້. ເຈົ້າຂອງເຮືອນນີ້. ຖ້າເຂົາມາເຂົາຈັ່ງໄດ້ໃຊ້. ແມ່ນ. ແຕ່ເຈົ້າລະໄປຫາຢູ່ບ່ອນໃໝ່ບັດນີ້. ແມ່ນ. ປາດໂທ້ ຊີວິດຈິງກໍມີບໍ່ແບບນີ້ເນາະ ບ່າວໂອລິ. ຍິ່ງກວ່າລະຄອນ. ສະລຶກອີ່ຫຼີນີ້ ຍິ່ງກວ່າລະຄອນຂະໜາດ. ໂທ້ ຂໍອະນຸຍາດຖາມເລື່ອງສ່ວນຕົວຈັກໜ້ອຍ ຕອນນີ້ນີ້ມີເງິນມີຄຳຕິດໂຕຢູ່ບໍ່? ຍັງເຫຼືອຢູ່ ເງິນເຂົາບ່າວນີ້ໃຫ້ຍັງເຫຼືອ 50 ພັນ ເຫຼືອຈັກມາແຕ່ປົວລູກມື້ເຊົ້າ. ອໍ ເຫຼືອ 50 ພັນ. ມື້ວານນີ້ຂ້ອຍໃຫ້ 60 ມື້ເຊົ້ານີ້ຂ້ອຍໃຫ້ແສນໜຶ່ງ. ໂດຍ ໂດຍ ໂດຍ. ແລ້ວທາງທີມງານໃຫ້ອີກເນາະ. ທາງທີມງານໃຫ້ເປັນເທົ່າໃດລະ 4 ແສນ ຂ້ອຍນັບເບິ່ງລວມທັງໝົດນະ 4 ແສນ 9. ພໍໄດ້ 4 ແສນ 9. ອໍ ບໍ່ແມ່ນວ່າທີມງານເຮົານິ່ງດູດາຍໄດ໋ພີ່ນ້ອງ ທີ່ຈິງ ແຕ່ວ່າພາຍໃນຄືນດຽວໜຶ່ງລະນ້ອງເພິ່ນບໍ່ຢູ່ນຳຫັ້ນນະ. ດີ້ນຢູ່ເນາະ. ເອົາບໍ່ໄຫວ ເອົາບໍ່ທັນວ່າຊັ້ນຊະ ທາງທີມງານເຮົາກໍໄດ້. ອໍ ໂດຍ ໂດຍ ໂດຍ. ທີແລກຂ້ອຍລະວ່າຊິເຂົ້າມາຊື້ຊຸດ ຊື້ມຸ້ງ ຊື້ທີ່ນອນ ວ່າຊິຊື້ມາໃຫ້ເດັກນ້ອຍທີແລກຫັ້ນ ແລ້ວພໍເຫັນຄລິບບ່າວໂອລິປອກລົງ ເພິ່ນວ່າ ເອົ້າ ວ່າ ໄປແລ້ວວ່າ ເລີຍບໍ່ໄດ້ຊື້ຫຍັງ ມີແຕ່ວ່າບັດນີ້ຊິເອົາເງິນສ່ວນຊິໄວ້ຊື້ນັ້ນລະ ຊິມອບໃຫ້ເຈົ້າຫັ້ນແຫຼະ ບໍ່ໄດ້ຕັ້ງຕົນຕັ້ງໂຕເນາະ ບ່າວໂອລິ. ໂດຍ ໂດຍ. ເລັກໆນ້ອຍໆ ແຕ່ວ່າຕອນນີ້ເງິນຂ້ອຍຍັງບໍ່ໄດ້ມີເຕັມຖົງ ຊິອອກໄປຫາຖອນກ່ອນ. ກົດເອົາ ເອົາໄປກົດເອົາກ່ອນ ເປັນທຶນເບື້ອງຕົ້ນທີ່ຜູ້ໃຫຍ່ເພິ່ນແນະນຳມາ. ມີແຕ່ວ່າຖ້າເຈົ້າກໍຕັ້ງໃຈສູ້ໆຊະກ່ອນຫັ້ນແຫຼ້ວ ເພິ່ນບໍ່ຢູ່ນຳແລ້ວຕ້ອງທຳໃຈວ່ານະ. ທີແລກຂ້ອຍກໍບໍ່ເຂົ້າໃຈເນື້ອຄລິບປານໃດວ່າ ເອົ້າ ວ່າໄດ້ລູກແລ້ວເປັນຫຍັງຄືຢາກຂາຍວ່າ ແລ້ວມາຟັງແລ້ວ ເຫດຜົນຂອງເພິ່ນກໍຄືລູກບໍ່ສຳບາຍເນາະ. ແມ່ນ ແລ້ວຢາກໃຫ້ຜູ້ອື່ນລ້ຽງ ແລ້ວຢາກໃຫ້ລູກມີຊີວິດລອດ ແລ້ວຢາກໃຫ້ຜູ້ທີ່ມີເງິນນະຮັບໄປລ້ຽງ. ໂດຍ. ແຄ່ນັ້ນເນາະ. ໂດຍ. ເຫດຜົນນະ. ໂດຍ. ເພາະວ່າ ໂອ້ ເຮົາກໍຊິໄປຮັກສາເອງກໍບໍ່ມີຄວາມສາມາດ ແລະ ເງິນດຳແສນໄປຫາຢືມໝູ່ ກໍຊິໄປໂຮງໝໍກໍບໍ່ມີຄວາມສາມາດໄປແລ້ວ ເຂົາວ່າ ຄັນວ່າໄປເຕົາອົບກໍເປັນລ້ານນະ ອົບບໍ່ໄດ້ ໄປບໍ່ໄດ້ ຫຼັກລ້ານກໍຍັງໄປບໍ່ໄດ້ເລີຍ. ສະແດງວ່າຄົນນ້ອຍນີ້ບໍ່ຄົບ 9 ເດືອນບໍ່ ຈັ່ງວ່າໄດ້ອົບ? ເຮົາກໍພາກທ້ອງກໍເຮົາບໍ່ໄດ້ພາກ ວ່າເດືອນຫັ້ນເດືອນນີ້ ເຮົາທ້ອງເດືອນຫັ້ນເດືອນນີ້ ເຮົາກໍບໍ່ຮູ້ ມີແຕ່ ປາດໂທ້ ເສົ້າໃຈເນາະ ບ່າວໂອລິ. ແມ່ນ. ໃນເມື່ອເປັນແບບນີ້ແລ້ວ ເຈົ້າຊິເຮັດແນວໃດຕໍ່ບາດນີ້? ສູ້ເທົ່ານີ້ແຫຼະ. ຢູ່ໄປເລື້ອຍໆຊະກ່ອນ. ທີ່ນອນໃຫ້ເຈົ້າບໍ່ນີ້ຮະ? ແມ່ນ. ອໍ ນອນນີ້ເລີຍ. ປາດໂທ້ ເປັນໄປໄດ້ເນາະ ອັນນີ້ກໍໄດ້. ຂ້ອຍລະຄິດວ່າຊິມາບໍ່ໃຫ້ຂາຍເດັກນ້ອຍວ່າ ຜູ້ໃຫຍ່ເພິ່ນພ້ອມຊິສະໜັບສະໜູນຢູ່ ເພິ່ນມາໃຫ້ບອກແນວນັ້ນ ແຕ່ວ່າເດັກນ້ອຍບໍ່ຢູ່ແລ້ວ ມັນກໍບໍ່ຈັກແນວເຮັດແລ້ວບາດນີ້ເນາະ ເບົາລີ ແຈ້ງເພິ່ນໄປ. ແມ່ນ ມີແຕ່ວ່າຄັນຊ່ວຍກໍຕ້ອງຊ່ວຍພໍ່ກັບແມ່ແລ້ວບາດນີ້ ໂດຍ ຜູ້ຢູ່ເນາະ ໃນເມື່ອລຳບາກເກີນແບບນີ້ເນາະ. ແມ່ນ ຂໍຄວາມເຫັນໃຈ ຝາກນຳແມ່ໆ FC ເບິດສູ່ຄົນຫັ້ນແຫຼະ ທີ່ເບິ່ງທີ່ຊົມຄລິບນີ້ກໍໄດ້ເນາະ ເບົາອີ່ຫຼີ. ໂດຍ ພາກັນຂີ່ລົດຫຍັງໄປປົງສົບເດັກຜູ້ນ້ອຍ? ຂີ່ລົດຈັກລາວຫັ້ນແຫຼະ ລົດຈັກອ້າຍອັນນັ້ນແຫຼະ. ຢືມລົດຈັກລາວນັ້ນໄປ. ຂີ່ລົດຈັກແລ້ວ ແລ້ວລະທີມງານຂ້ອຍຂີ່ລົດຕາມໄປບໍ່? ບໍ່ ເຂົາບໍ່ໄດ້ໄປດອກ ເຂົາ ມາບໍ່ທັນເນາະ. ມາບໍ່ທັນ. ໂດຍ. ໂອ້ ແລ້ວບັດນີ້ມີແຕ່ອ້າຍອັນນັ້ນເດ້ ອ້າຍມື້ເຊົ້ານີ້ນະ. ໂອ້ ອ້າຍຜູ້ແກ່ເສື້ອນະບໍ່? ແມ່ນແຫຼະ ມີແຕ່ສອງຄົນກັບຜົວເຮົາ ລົດຄັນດຽວ ລົດຈັກ ເຮົາກໍບໍ່ໄດ້ໄປ ຊ້ຳ ໃສ່ກະຕ່າໄປເລີຍ. ໂອ້ ອ້າຍນັ້ນບໍ່? ເອົາໄປ ເຂົາກໍຫໍ່ໃຫ້ຢູ່ ຜ້າອອກຜ້າອ້ອມເຂົາກໍເອົາໃຫ້ຢູ່. ອໍ ນ້ຳນອກນ້ຳນົມກໍເອົາໃຫ້ມັນຢູ່. ຜ້າເກົ່າຜ້າກິ້ວແຖວນີ້ກໍພໍຊິເອົາຫໍ່ໄປເລີຍນີ້ ອັນຜ້າດຳຜ້າດິນມັນເປື້ອນ. ເຂົາເຈົ້າບໍ່ໃຫ້ເອົາໄປ. ຂອງເພິ່ນບໍ່? ຢ້ານ ບໍ່ ອັນແບບຄົນຊາວບ້ານມາເບິ່ງຊັ້ນ ເຂົາບໍ່ໃຫ້ເອົາໄປ ແບບຢ້ານຊຸມຂ້ອຍນີ້ບໍ່ມີໃຊ້ອີກ. ເອີ ຢ້ານອັນນັ້ນມັນເກົ່າແລ້ວ ກໍຊິວ່ານີ້ ຜ້າເນາະ ເວົ້າເລີຍ. ແມ່ນຢູ່ ບ່າວບອດເອີຍ ແຕ່ວ່າໃຫ້ຜູ້ຕາຍແລ້ວຜູ້ຍັງເດ້ຊະ. ແມ່ນຢູ່ ຄັນເຮົາມາບໍ່ທັນເນາະ ຄັນເຮົາມາທັນນີ້ ເຮົາຊື້ໃຫ້ໃໝ່ ຄັນເຮົາມາທັນນະ ບໍ່ແມ່ນດອກວ່າເຮົານັ້ນກໍໄດ້ ເພິ່ນຜູ້ໃຫຍ່ເພິ່ນພຸ້ນແລ້ວ ໃຫ້ມາເບິ່ງ ມັນຫາກມາບໍ່ທັນນະ. ຂ້ອຍມາເຊົ້ານີ້ເກືອບບໍ່ທັນ ຂ້ອຍມາຊື້ນ້ຳມັນ. ຂ້ອຍກໍວ່າຟ້າວຢູ່ ວານນີ້ບັດຄາຝົນຕົກນະ ບໍ່ໄດ້ມາ. ແຕ່ລາວແຫຼະມາກ່ອນ. ເພິ່ນນີ້ບໍ່? ນະ ຈັ່ງໃດເວົ້າລິ ມີແຕ່ວ່າ ໃຫ້ອ້າຍກັບເອື້ອຍເພິ່ນສູ້ໆເນາະ ຖືວ່າເດັກນ້ອຍກໍໄປສູ່ສຸຄະຕິແລ້ວ. ມີແຕ່ວ່າທາງເຮົາກໍຊິອອກໄປຫາກົດເງິນມາ ພໍໄດ້ໃຫ້ເພິ່ນຕັ້ງທຶນກ່ອນເນາະ. ແມ່ນ. ເພາະວ່າເປັນເງິນຜູ້ໃຫຍ່ເພິ່ນບອກວ່າໃຫ້ເອົາມາໃສ່ຕີນໃສ່ມືເພິ່ນເດີ ພໍໄດ້ໃຊ້ຈ່າຍໃນຖົງວ່າຊັ້ນ. ສະກ່ອນເປັນທຶນເບື້ອງຕົ້ນ. ໂດຍ ສະກ່ອນເປັນທຶນເບື້ອງຕົ້ນຫັ້ນນະ. ມີແຕ່ສູ້ໆເດີອ້າຍເອີຍເດີ. ໂດຍ ໂດຍ ມີແຕ່ວ່າ ໂດຍ ພັກຜ່ອນຢູ່ນີ້ລະ ບໍ່ພາໄປໃສ ໄປນີ້ກັນເນາະ. ເພື່ອທີມງານຫຼາຍຄົນເດ້ ເພິ່ນ ຊິໄປລົບ ຟັງເວົ້ານີ້ ຜູກເມຍນີ້ ຊິໄປດຽວນີ້ແຫຼະ ເພິ່ນກໍໄດ້. ບໍ່ພາວ ຢ່າພາວໄປ ຈັກລໍຈັກໜ້ອຍກ່ອນ ຄ່ອຍເຂົ້າມາອີກກ່ອນ. ບັດນີ້ກໍຄືໃຫ້ພັກຜ່ອນທຳໃຈຊະກ່ອນ. ຜູ້ເມຍກໍບໍ່ພາວໃຫ້ເຮັດວຽກໜັກນະ ຫາກໍຄອດລູກໄດ້ບໍ່ທັນຮອດອາທິດຊ້ຳນີ້ ຕ້ອງພັກຜ່ອນກ່ອນເດີ. ແນວໃດກໍໄດ້ ເອົາຊີວິດຕົວເອງກ່ອນ. ເອົ້າ ຈັ່ງໃດກໍສູ້ຢູ່ດີມີແຮງ ສະບາຍດີ. ເອົ້າ ພີ່ນ້ອງເອີຍ ກໍຊິປະມານນີ້ແລ້ວ ຄລິບນີ້ກໍໄດ້ ນີ້ລະ ເຂົ້າມາຂ້ອຍກໍຕົກໃຈແລ້ວ ຄືວ່າຄົນຢູ່ວ່າ ພີ່ນ້ອງ ຄືລັອກຄັກແທ້ເນາະ ວ່າສາຍຟືນສາຍໄຟກໍວ່າມີ ແລ້ວເປັນໃດຄືວ່າບໍ່ໄດ້ໃຕ້ໄຟຫັ້ນນະ ຂ້ອຍລະບໍ່ເຂົ້າໃຈ ບັດມາເບິ່ງແລ້ວບໍ່ມີສາຍໄຟ ເນັ່ງກັບເຮືອນອີ່ຫຼີ ພີ່ນ້ອງເອີຍ. ໂອ້ ລຳບາກອີ່ຫຼີອີ່ຫຼໍເນາະນີ້. ແລ້ວເຮືອນອັນທີ່ວ່າຕໍ່ໄປນີ້ໄດ້ເປັນເຮືອນໃຜ ອັນຕັ້ງໂຄງຂຶ້ນແລ້ວບໍ່ດຳເນີນຕໍ່ນີ້? ຮະ? ເຈົ້າບໍ່ຢູ່ ເຈົ້າຂອງກໍແລ້ວ. ໂອ້ ເຈົ້າບໍ່ຢູ່ຊ້ຳ. ເຈົ້າຂອງໄປທຳງານໄທ. ໂດຍ ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບໜ້າຈັ່ງພົບພໍ້ກັນໃໝ່ເນາະ. ສຳລັບຄລິບນີ້ຜິດພາດປະການໃດກະ ທາງເຮົາກໍຕ້ອງກາບຂໍໂທດຂໍອະໄພນຳເດີພີ່ນ້ອງ. ລຳບາກໃຈ ຝາກເປັນກຳລັງໃຈໃຫ້ທາງອ້າຍເອື້ອຍເພິ່ນແດ່ເດີພີ່ນ້ອງເນາະ. ເພິ່ນກໍລຳບາກພໍສົມຄວນ ຈາກທີ່ເຮົາໄດ້ສຳພາດຖາມໄຖ່ຖາມຂ່າວເບິ່ງພີ່ນ້ອງເອີຍ. ເອົາ ຢູ່ດີມີແຮງ FC ເບິດສູ່ຄູ່ສູ່ຄົນ.